ໃນວັນທີ 7 ມີນາ 2025 ທ່ານພົນໂທ ກົງທອງ ພົງວິຈິດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ວິໄຈຍັນຕິ ເອດິລິສິງເຮ ເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມປະຊາທິປະໄຕສີລັງກາ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ມີສຳນັກສະຖານເອກອັກຄະລັດຖະທູດຕັ້ງຢູ່ບາງກອກ, ລາຊະອານາຈັກໄທ. ຈຸດປະສົງຂອງການເຂົ້າຢ້ຽມຄຳນັບໃນຄັ້ງນີ້ ກໍເພື່ອເປັນການປຶກສາຫາລືກ່ຽວກັບການຈັດຕັ້ງປະຕິບັດວຽກງານຕຳຫຼວດກວດຄົນເຂົ້າອອກເມືອງ ແລະ ຊ່ວຍເຫຼືອຄຸ້ມຄອງພົນລະເມືອງສີລັງກາທີ່ເຂົ້າມາເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້, ທ່ານພົນໂທ ກົງທອງ ພົງວິຈິດ ໄດ້ກ່າວສະແດງຄວາມຕ້ອນຮັບຢ່າງອົບອຸ່ນຕໍ່ການເຂົ້າຢ້ຽມຄຳນັບໃນຄັ້ງນີ້, ພ້ອມທັງສະແດງຄວາມຍິນດີທີ່ຈະສ້າງເງື່ອນໄຂອັນສະດວກໃຫ້ທັງສອງກຳລັງຕຳຫຼວດລາວ-ສີລັງກາ ໄດ້ມີການພົວພັນປະສານງານຮ່ວມມືປະຕິບັດວຽກງານວິຊາສະເພາະແຕ່ລະຂົງເຂດ, ໂດຍສະເພາະຂົງເຂດວຽກງານກວດກາຄົນເຂົ້າອອກເມືອງ, ວຽກງານຄຸ້ມຄອງຄົນຕ່າງປະເທດ ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ ແລະ ມີຜົນສຳເລັດ, ແນໃສ່ສະກັດກັ້ນບັນຫາລັກລອບເຂົ້າເມືອງແບບຜິດກົດໝາຍ, ຮ່ວມມືກັນສະກັດກັ້ນແກ້ໄຂບັນຫາແກ້ງຄອລເຊັນເຕີໃຫ້ໝົດໄປ. ຈາກນັ້ນທ່ານນາງ ວິໄຈຍັນຕິ ເອດິລິສິງເຮ ກ່າວວ່າ ເປັນຄັ້ງທຳອິດທີ່ໄດ້ມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ. ຢ່າງໃດກໍຕາມ, ຕະຫຼອດໄລຍະຜ່ານມາ, ທັງສອງປະເທດແມ່ນໄດ້ມີການພົວພັນເຊິ່ງກັນແລະກັນເປັນເວລາດົນນານ, ເຊິ່ງການເຂົ້າຢ້ຽມຄຳນັບຄັ້ງນີ້ຈະເປັນເງື່ອນໄຂອັນດີໃຫ້ທັງສອງປະເທດຈະມີການຮ່ວມມືກັນຫຼາຍໃນຂົງເຂດຍິ່ງຂຶ້ນ, ໂດຍສະເພາະແມ່ນກຳລັງຕຳຫຼວດຂອງສອງປະເທດ ຈະໄດ້ເພີ່ມທະວີການແລກປ່ຽນບົດຮຽນ, ແລກປ່ຽນຂໍ້ມູນຂ່າວສານ, ລວມທັງການຄຸ້ມຄອງພົນລະເມືອງສີລັງກາທີ່ເຂົ້າມາທ່ອງທ່ຽວ ຫຼື ດຳເນີນທຸລະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະຢູ່ເຂດສາມຫຼ່ຽມຄຳ ໃຫ້ມີຄວາມຖືກຕ້ອງຕາມລະບຽບກົດໝາຍ, ແນໃສ່ຮັບປະກັນໃຫ້ປາກົດການຫຍໍ້ທໍ້ທີ່ອາດຈະເກີດຂຶ້ນ ເປັນຕົ້ນ ບັນຫາການລັກລອບເຂົ້າອອກເມືອງ, ການຄ້າມະນຸດ, ແກ້ງຄອລເຊັນເຕີ ໃຫ້ໝົດໄປຈາກສັງຄົມຂອງສອງປະເທດ.